ສະບາຍດີ, ຂ້ອຍຈິບິ. ໝູ່ບ້ານນ້ອຍໝູ່ບ້ານໜຶ່ງ ມີຊາວນາຈີນຄົນໜຶ່ງກຳລັງເຮັດໄຮ່ຢູ່. ຢູ່ໆ ມ້າຂອງລາວກໍແລ່ນໜີ, ແລ້ວຊາວບ້ານແຖວນັ້ນກໍຍ່າງມາຫາ ແລ້ວເວົ້າກັບຊາວນາຈີນຄົນນີ້ວ່າ ໂຊກຮ້າຍເນາະ. ຊາວນາຈີນຄົນນີ້ກໍຕອບວ່າ ກໍບໍ່ແນ່. ແລ້ວມື້ຕໍ່ມາ ມ້າຂອງຊາວນາຈີນກໍແລ່ນກັບມາບ້ານ ແປດໂຕບວກມ້າໂຕໜຶ່ງຂອງລາວເປັນເກົ້າໂຕ. ແລ້ວຊາວບ້ານກໍຍ່າງມາຫາ ແລ້ວບອກວ່າ ໂຊກດີເນາະ. ຊາວນາຈີນກໍຕອບວ່າ ກໍບໍ່ແນ່. ມື້ຕໍ່ມາຕອນເຊົ້າ ລູກຂອງຊາວນາຈີນຄົນນີ້ກໍຮຽນຂີ່ມ້າໃໝ່ໆ, ຂີ່ໄປຂີ່ມາຕົກມ້າຂາຫັກ. ຊາວນາຈີນກໍຍ່າງມາຫາແລ້ວບອກວ່າ ໂຊກຮ້າຍເນາະ. ຊາວນາຈີນຄົນນີ້ຕອບກັບໄປວ່າ ກໍບໍ່ແນ່. ແລ້ວມື້ຕໍ່ມາ ມີທະຫານຢູ່ໃນເມືອງຈະເຂົ້າມາໃນໝູ່ບ້ານ ບອກວ່າຈະເອົາເດັກຜູ້ຊາຍໄປເປັນທະຫານ. ພໍທະຫານຍ່າງເຂົ້າມາຮອດເຮືອນຂອງຊາວນາຈີນຄົນນີ້ ເຫັນລູກຂອງລາວນອນຂາຫັກຢູ່ຕຽງ ກໍບອກຊາວນາຈີນຄົນນີ້ໄປວ່າ ບໍ່ເອົາ, ໄປ ພວກເຮົາກັບ. ຊາວບ້ານກໍຍ່າງມາຫາແລ້ວບອກວ່າ ໂຊກດີເນາະ. ຊາວນາຈີນຄົນນີ້ກໍຕອບໄປວ່າ ກໍບໍ່ແນ່. ເລື່ອງນີ້ໜ້າຈະສະທ້ອນກັບໃຜຫຼາຍໆຄົນ. ເຮົາບໍ່ຮູ້ດອກວ່າຕໍ່ໄປ ເລື່ອງຈະເຂົ້າມາໃນຊີວິດ ມັນຈະດີຫຼືບໍ່ດີ, ມັນຈະໃຫ້ບົດຮຽນເຮົາແບບໃດ, ເພາະເຮົາບໍ່ຮູ້ວ່າມັນຈະສົ່ງຜົນຕໍ່ອະນາຄົດແນວໃດ. ຫຼາຍຄັ້ງທີ່ຂ້ອຍພາດ ແລ້ວມັນກໍໃຫ້ບົດຮຽນກັບຂ້ອຍ, ບໍ່ວ່າຈະໃນການຮຽນ, ໃນການເຮັດວຽກ, ທຸກຄົນ ຂ້ອຍມາເຖິງຈຸດນີ້ແລ້ວມັນຜິດພາດ, ແລ້ວມັນສອນໃຫ້ຂ້ອຍຮູ້ວ່າມັນເປັນບົດຮຽນທີ່ດີ ທີ່ມັນນຳພາຂ້ອຍໄປສູ່ໃນສິ່ງທີ່ດີຂຶ້ນ. ບາງທີມັນກໍສ້າງເຮົາໃຫ້ເຮົາເຂັ້ມແຂງ ເພື່ອທີ່ຄົນອື່ນຈະໄດ້ເພິ່ງພາເຮົາ. ບາງທີຊີວິດກໍເລືອກທີ່ຈະໃຫ້ເຮົາອົກຫັກ, ຈະໃຫ້ເຮົາຮູ້ວ່າເຮົາເລືອກທີ່ຈະທຸ່ມເທກັບໃຜ, ເລືອກທີ່ຈະທຸ່ມເທໃຫ້ຄວາມຮັກກັບຜູ້ໃດ. ບາງທີຊີວິດກໍເຮັດໃຫ້ເຮົາເຮັດອີ່ຫຍັງຫຼາຍໆຢ່າງ ເພື່ອທີ່ມັນຈະຜິດພາດ ແລ້ວກໍຮຽນຮູ້ຈາກມັນ ເພື່ອທີ່ຈະໄດ້ບົດຮຽນນັ້ນ. ບາງທີບົດຮຽນນັ້ນມັນອາດຈະດີຕໍ່ເຮົາໃນອະນາຄົດ ແລ້ວກໍດີຕໍ່ທຸກໆຄົນ. ມື້ໜ້າຖ້າຫາກວ່າເພື່ອນໆຮູ້ສຶກທໍ້ໃນຊີວິດ, ເມື່ອຍ, ຄິດວ່າສູ້ບໍ່ໄຫວ, ຢາກໃຫ້ຄິດເຖິງຊາວນາຈີນຄົນນີ້. ຫວັງວ່າຄວາມຄິດນີ້ຈະເປັນປະໂຫຍດກັບເພື່ອນໆທຸກໆຄົນ.